ບໍ່ໃຫ້ກຳລັງໃຈນ້ອງເອີຍ. ຕອນນີ້ສອງຜົວສອງເມຍ ມັນມີໄຟເດ້ ແຕ່ງມັນຖືກແກ້ວນະ ມັນຖືກແກ້ວ. ແນ່ ພີ່ນ້ອງເພິ່ນວ່າບຸນພະລາເນາະ. ມື້ອື່ນນີ້ເຮົາຊິໄດ້ກຽມ ມັນຈະໄດ້ໄປມ້າງເອົາຢູ່ເຮືອນມື້ອື່ນນະ ເພາະມື້ນີ້ນາຍຊ່າງເພິ່ນກໍຍັງກຳລັງເຮັດແບບຢູ່ ອີຫຍັງເກາະ ຕີເພດານເຮືອນບ່າວບຸນນຳເນາະ. ມື້ອື່ນກໍໜ້າຈະໄດ້ເອົາມາແລ້ວພີ່ນ້ອງ ກໍເລີ່ມຈະເປັນຮູບເປັນຮ່າງກັນເລີຍເດ້ເນາະ ພີ່ນ້ອງເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ຂອງບ່າວບຸນນຳເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເນາະ ພີ່ນ້ອງເນາະ. ນັ້ນກໍຄືຂອບບຸນຂອບຄຸນທາງຍ່າແມ່ເຈຍວອນເນາະ ພ້ອມດ້ວຍທາງພໍ່ສະຕີບວອນ ທີ່ມາຈາກຕະກຸນໃຫຍ່ໄຊບຸນຄຳ ພີ່ນ້ອງເອີຍ. ເພິ່ນຢູ່ສະຫະລັດອາເມລິກາເນາະ ເປັນຜູ້ໃຫຍ່ໃຈດີ ຜູ້ທີ່ເພິ່ນດູແລອຸປະຖຳຄ້ຳຊູເຜົ່າຕອງເຫຼືອງມາໂດຍຕະຫຼອດພີ່ນ້ອງ ແລະເພິ່ນກໍບໍ່ປະບໍ່ຖິ້ມເນາະ ພີ່ນ້ອງເນາະ. ຄລິບນີ້ກໍເປັນພາບບັນຍາກາດທີ່ເພິ່ນໄດ້ໃຫ້ບ່າວບຸນນຳເນາະ ສ້າງໂຮງຮຽນ ຫຼືວ່າທີ່ພັກໃຫ້ບ່າວບຸນນຳກັບສາວນົກຢູ່ທີ່ຍ່ານເທິງພີ່ນ້ອງເນາະ. ກໍຖືວ່າເພິ່ນສົ່ງເງິນມາຈຳນວນ 500 ຫຼຽນພີ່ນ້ອງ 500 ຫຼຽນກໍຖືກຢູ່ 10 ປາຍກວ່າລ້ານພີ່ນ້ອງເນາະ. ຖ້າເປັນເງິນບາດກໍ 10,000 ປາຍກວ່າບາດພີ່ນ້ອງເນາະ. ກໍເກືອບຖືກ 20,000 ພຸ້ນເດ້ພີ່ນ້ອງເອີຍເນາະ. ຖືກຢູ່ 10 ປາຍລ້ານ ຖືກຢູ່ 10 ເທົ່າໃດພີ່ນ້ອງ. ເບິ່ງເງິນທີ່ວ່າບ່າວບຸນນຳໄດ້ແຕກຕົວຈິງເນາະ. ຖືກເປັນເງິນກີບຢູ່ 10,675,000 ເນາະ. ນີ້ ຖືກຢູ່ ສອງຫົກສິບສອງ ປະມານ 18,000 ບາດພີ່ນ້ອງເອີຍເນາະ. ກໍຖືວ່າຂອບບຸນຂອບຄຸນເດີທາງແມ່ເນາະ ທີ່ວ່າເປັນຫ່ວງເປັນໃຍ ແລ້ວກໍສົ່ງເງິນຈຳນວນກ້ອນໃຫຍ່ມາຊ່ວຍເຜົ່າຕອງເຫຼືອງອີກແລ້ວເນາະ ແລ້ວກໍຊ່ວຍລູກຊ່ວຍຫຼານ. ຂໍໃຫ້ທາງພໍ່ແມ່ເນາະ ຢູ່ດີມີແຮງເດີ. ຂອບບຸນຂອບຄຸນນຳ ທີ່ບໍ່ປະບໍ່ຖິ້ມພວກລູກພວກເຕົ້າ ບ່າວບຸນນຳ ລູກບຸນນຳ ໃນນາມຜູ້ຮັບ ຜູ້ເປັນສະພານບຸນ ກໍຂໍເປັນຕົວແທນໃຫ້ທາງເດັກນ້ອຍທັງສາມເນາະ ແລ້ວກໍທາງພີ່ນ້ອງເຜົ່າຕອງເຫຼືອງຈຳນວນ 19 ຄົນ ຂໍອວຍພອນໄຊອັນປະເສີດ ພອນໃດທີ່ເລີດລ້ຳ ຈົ່ງເກີດແກ່ກັບຄອບຄົວຂອງຍ່າແມ່ເຈຍວອນດ້ວຍເນາະ. ຂໍໃຫ້ທຸກທ່ານນັ້ນຢູ່ດີມີໄຊ ຢູ່ມີໄຊໄປມີໂຊກ ຢ່າເຈັບຢ່າຈົນ ຢ່າອຶດຢ່າຢາກ ຢ່າຂາດຢ່າເຂີນ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ຂໍໃຫ້ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ຂໍໃຫ້ມີຄວາມສຸກ ຄວາມສຸກໃນຄອບຄົວເນາະ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານຢູ່ນຳລູກນຳຫຼານດົນໆ ແລະຕະຫຼອດໄປດ້ວຍເທີ້ນ ສາທຸເນາະ. ພີ່ນ້ອງເອີຍ ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງຮັບຊົມພາບບັນຍາກາດນັ້ນນຳກັນເນາະທ່ານຜູ້ຊົມເນາະ. ພີ່ນ້ອງເນາະ ແລະແລ້ວບ່າວບຸນນຳກໍໄດ້ອອກມາເບິ່ງເຮືອນເນາະ ແລ້ວກໍມາຂົນໄມ້ພີ່ນ້ອງເອີຍເນາະ. ມາຂົນໄມ້ພີ່ນ້ອງເອີຍ ມາຂົນໄມ້ກັນພີ່ນ້ອງ. ອັນນີ້ເປັນນ້ຳຈິດນ້ຳໃຈຈາກຍ່າແມ່ເຈຍວອນພີ່ນ້ອງ ເພິ່ນສົ່ງມາ 500 ຫຼຽນເນາະ ເພື່ອສ້າງເຮືອນໃຫ້ບ່າວບຸນນຳເນາະ ແລ້ວກໍເປັນໂຮງຮຽນພີ່ນ້ອງເອີຍ ໃຫ້ທັງເດັກນ້ອຍທັງສາມ ແລ້ວກໍເປັນບ່ອນນອນໃຫ້ບ່າວບຸນນຳເນາະ. ເບິ່ງວຽກເບິ່ງງານແລ້ວກໍຊິເປັນນັ້ນເດ້ພີ່ນ້ອງເອີຍ. ນີ້ເຂົ້າມານີ້ແລ້ວ ມາເຕີມນ້ຳມັນກ່ອນພີ່ນ້ອງເນາະ. ຖືວ່າເມື່ອກີ້ເນາະ ກໍມາເຕີມນ້ຳມັນໃຫ້ທາງນາຍຊ່າງເນາະ. ອັນນີ້ຊ່າງເພິ່ນເອົາຈັກສະຕິນພີ່ນ້ອງເອີຍ ແລ້ວກະເພາະວ່າເພິ່ນຮັບເໝົາເລີຍພີ່ນ້ອງເນາະ ຮັບເໝົາ ຖືວ່າມີຫຍັງເກາະ ມີໄມ້ອັນມາແຕ່ພຸ້ນລະ ມາແຕ່ບ້ານບ່າວບຸນນຳພຸ້ນລະພີ່ນ້ອງເອີຍ ເປັນໄມ້ທີ່ວ່າເຫຼືອຈາກການສ້າງເຮືອນໃຫ້ບ່າວບຸນນຳ ແລະ ສາວນົກຢູ່ທີ່ບ້ານນາກອງເນາະ. ຜູ້ໃດຕິດຕາມບ່າວບຸນນຳຈະຮູ້ເຮືອນຫຼັງນັ້ນເປັນແບບໃດເນາະ ແລ້ວກໍໄດ້ມ້າງມາສ້າງເຮືອນໃຫ້ສາວຕິກ ແລ້ວຕອນນີ້ກໍຍັງຈະໄດ້ມາຢູ່ປ່າພີ້ພີ່ນ້ອງເອີຍ ເພາະວ່າຈະມາສ້າງເປັນບ່ອນຢູ່ຂອງບ່າວບຸນນຳ ແລະ ສາວນົກ ແລ້ວກະເປັນບ່ອນ ເປັນໂຮງຮຽນວ່າຊັ້ນຊະພີ່ນ້ອງເນາະ ໃຫ້ເດັກນ້ອຍ ຝຶກຝົນເດັກນ້ອຍໃຫ້ໄດ້ມີການສຶກສາ ພີ່ນ້ອງເອີຍ. ໂອ້ ໄວພໍສົມຄວນເດ້ພີ່ນ້ອງເອີຍ. ເມື່ອກີ້ກໍກາຍກັນມາໜ້ອຍດຽວ ບ່າວບຸນນຳເປີດຄລິບໜ້ອຍດຽວໜຶ່ງ ໄປຮອດພີ້ລະ ເພາະວ່າເອົາລົດຊິງເຂົາເຈົ້າຂົນມາພີ່ນ້ອງ. ນີ້ ຮອດນີ້ແລ້ວພີ່ນ້ອງ. ບໍ່ແມ່ນ ໂອ້ ໄວແທ້ ໄວຂະໜາດເລີຍພີ່ນ້ອງ. ນີ້ບໍ່ແມ່ນເນາະ ຫຼືວ່າເຮົາກາຍເຂົາບໍ່? ຊິໄວປານນັ້ນແທ້. ໂອ້ ພຸ້ນໆ ເຫັນອັນນັ້ນລະ. ເຫັນແລ້ວ ຈະໄດ້ຕັດທາງຂຶ້ນແດ່ພີ່ນ້ອງເອີຍເນາະ ເພາະວ່າຈະປ່ຽນເສັ້ນທາງໃໝ່ຂຶ້ນແລ້ວເດ້ພີ່ນ້ອງ. ມີຮອດມີເຮືອນຢູ່ເທິງ ແລ້ວກໍຊິແມ່ນເອົາລົດຂຶ້ນທາງພີ້ເນາະ ແລ້ວກໍເອົາສາວລີໄປປະຈຳນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄມ້ ໂອ້ຍ ພີ່ນ້ອງເອີຍ ຍັງບໍ່ປະບໍ່ຖິ້ມກັນ ໄມ້ກໍໄດ້ ກໍຄືກັບຍາແມ່ເຈວອນນີ້ແຫຼະ ທີ່ບໍ່ປະບໍ່ຖິ້ມເຜົ່າຕອງເຫຼືອງເນາະ. ນີ້ ນີ້ເນາະ ໄປ ເດີນທາງໄປກ່ອນ ເພາະວ່າໄປບອກເສັ້ນທາງພີ່ນ້ອງ ເພາະເຂົາເຈົ້າບໍ່ຮູ້ເສັ້ນທາງເນາະ ເຮົາຈະໄດ້ຕັດຂຶ້ນເທິງພຸ້ນເລີຍພີ່ນ້ອງເນາະ. ທ່ານຜູ້ຊົມເນາະ ແລ້ວເຮົາກໍເດີນທາງມາຮອດນີ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ເປັນເສັ້ນທາງທີ່ພວກເຮົາຈະໄດ້ຕັດຂຶ້ນທາງນີ້ເນາະ. ນີ້ ຕໍ່ໜ້າເຮົາມາກໍຈະໄດ້ເຫັນຕົ້ນໄມ້ຕົ້ນນີ້ ເປັນຕົ້ນທີ່ວ່າໂດດເດັ່ນທີ່ສຸດເລີຍພີ່ນ້ອງເນາະ. ນີ້ ຕອນນີ້ກໍຖືວ່າເຄືອເຂົາເນາະ ຫຼືວ່າສິ່ງທີ່ເອີ້ນເຄືອທະວັນນະພີ່ນ້ອງເນາະ ກໍຄືວ່າໄດ້ຫ່ຽວແຫ້ງແລ້ວ. ຕໍ່ໄປກໍໃບໄມ້ກໍຈະປົ່ງຂຶ້ນມາພີ່ນ້ອງເນາະ. ຕົ້ນໄມ້ຕົ້ນນີ້ໃຫຍ່ເດ້ພີ່ນ້ອງເອີຍ ເປັນໂດດເດັ່ນ ຖືວ່າເປັນເສົາຫຼັກຢູ່ໃນປະຕູເຂົ້າເນາະ. ແລ້ວກໍຕົ້ນນີ້ເປັນຕົ້ນເອກຢູ່ໃນບ່ອນຈອດລົດພີ່ນ້ອງເອີຍເນາະ. ນີ້ ແລ້ວເຮົາກໍຈະຂຶ້ນນີ້ພີ່ນ້ອງເອີຍເນາະ ເຮົາຈະຕັດເສັ້ນທາງຂຶ້ນຕາມນີ້ເລີຍ ຂຶ້ນໄປນີ້ ມາດາດໃສ່ຕົ້ນໄມ້ໃຫຍ່ນີ້ ແລ້ວກໍໂຄ້ງເຂົ້າໄປໃນພຸ້ນເລີຍພີ່ນ້ອງເນາະ. FC ພີ່ນ້ອງເຂົ້າມາກໍຈະເຫັນ ໂອ້ ຕົ້ນໄມ້ຕົ້ນນີ້ລະ ນີ້ທາງເຂົ້າບ້ານເຜົ່າຕອງເຫຼືອງໃນຕໍ່ໄປເນາະພີ່ນ້ອງເນາະ. ນີ້ ເພາະບ່າວບຸນນຳຈະຍ້າຍຂຶ້ນມາຢູ່ເທິງພີ້ເນາະ. ສ່ວນຢູ່ລຸ່ມຫັ້ນກໍຊິເອົາໄວ້ໃຫ້ທາງພີ່ນ້ອງເຜົ່າຕອງເຫຼືອງ ແລ້ວກໍທາງຄອບຄົວຂອງສາວຫຼີພີ່ນ້ອງ ຢູ່ແບບສ່ວນຕົວເນາະ ເພາະກໍໃກ້ຈະແຕ່ງງານກັນແລ້ວເນາະ. ນີ້ ອັນນີ້ກະຫຼັງຈາກຫ່ຽວແຫ້ງໝົດແລ້ວ ກະຕົ້ນໄມ້ກໍຈະຂຶ້ນມາ ເຮົາຈະຮັກສາແຕ່ຕົ້ນໄມ້ເນາະ. ນີ້ພີ່ນ້ອງ ມາເບິ່ງແມພີ່ນ້ອງ ຖ້າບໍ່ຕັດອອກນະ ໂອ້ໂທ້ ພີ່ນ້ອງເອີຍ ພຸ້ນເຫັນບໍ່? ຖ້າບໍ່ຕັດອອກນີ້ຖືວ່າບໍ່ມີຕົ້ນໄມ້ເລີຍພີ່ນ້ອງ ຖືວ່າຕາຍໝົດຕົ້ນໄມ້ເນາະ. ນີ້ ຕອນນີ້ກະຖືວ່າເລີ່ມຟື້ນຕົວຂຶ້ນມາແລ້ວ ບໍ່ມີເຄືອທະວັນ ບໍ່ມີເຄືອເຂົາກ່ຽວລະ. ຕໍ່ໄປກໍຈະໄດ້ເຫັນຕົ້ນໄມ້ໂຕນີ້ເດັ່ນຊັດເດ້. ຕອນນີ້ກໍຖືວ່າບໍ່ເຫັນເທື່ອເນາະ ເພາະມັນມີເຄືອຫຍັງຫຸ້ມຫຼາຍພີ່ນ້ອງເອີຍ. ນີ້ ມານີ້ເຮົາຈະລ້ຽວຂວາເຂົ້າຂຶ້ນນີ້ເລີຍພີ່ນ້ອງເນາະ. ບ່າວບຸນນຳຈະຈອດລົດໄວ້ຢູ່ແຄມນີ້ ນີ້ ຈອດລົດໄວ້ຢູ່ແຄມນີ້ພີ່ນ້ອງເອີຍ. ນີ້ ຈະຈັ່ງຊີ້ແຫຼະພີ່ນ້ອງເອີຍ. ລົດວິດແລ້ວບໍ່ນີ້? ໜ້າຈະວິດແລ້ວເນາະ. ພຸ້ນພີ່ນ້ອງ ດອກເຜິ້ງ ດອກໄມ້ອັນນີ້ ຖືວ່າເຜິ້ງຫຼາຍຂະໜາດພີ່ນ້ອງເອີຍ. ເຫັນບໍ່ ມັນມາຕອມດອກນີ້ນະ ຖືວ່າ ໂອ້ ເຜິ້ງຄວາມຫຼາຍພີ່ນ້ອງ ຄວາມຫຼາຍຄວາມເໝາະສົມໃນການທີ່ຈະສ້າງລ້ຽງເຜິ້ງພີ່ນ້ອງນີ້. ໃບເຄືອໄມ້ກໍຕາຍໄປໝົດແລ້ວເນາະ. ຕໍ່ໄປກໍຈະໄດ້ແມ່ນມີແຕ່ຂຽວງາມຂຶ້ນມາແຫຼະພີ່ນ້ອງເອີຍ. ໂອ້ ຊ່ວງນີ້ກໍດອກຂອນແຂນພີ່ນ້ອງ ດອກຂອນແຂນ ຖືວ່າດອກເດ້ ເຫັນບໍ່ພີ່ນ້ອງ? ອັນນີ້ກໍຂອນແຂນເນາະ ຖືວ່າກຳລັງເປັນຕາແຊບພີ່ນ້ອງ. ຈະພາເດັກນ້ອຍໄປເລາະເກັບມາແກງມາໜຶ້ງກິນກ່ອນພີ່ນ້ອງເອີຍ. ຄືກັບຜັກຫວານນີ້ເດ້ພີ່ນ້ອງເນາະ. ນີ້ເນາະ ທາງຂຶ້ນເຮົາຈະແລ່ນມານີ້ເນາະ ລົດເຮົານະແລ່ນຂຶ້ນມາແນວນີ້ ເຮົາຈະຂຶ້ນມາແນວນີ້ພີ່ນ້ອງ. ດາດຫັ້ນເຂົ້າໄປໃນເລີຍພຸ້ນນະ. ໂອ້ ໃບໄມ້ກຳລັງຂຽວງາມພີ່ນ້ອງ ເພິ່ນກໍຄືຊິດີໃຈເນາະ ທີ່ບ່າວບຸນນຳໄດ້ອະນາໄມອອກພີ່ນ້ອງ. ນີ້ ຊີ້ແຫຼະພຸ້ນ ຕົ້ນໄມ້ຕົ້ນນີ້ຈະເປັນເດັ່ນທີ່ສຸດເລີຍ. ບ່າວບຸນນຳຈະ ເວລາມັນລ່ອນເຄືອເຂົ້າອີ່ຫຍັງຕ່າງ ກໍຈະເຫັນເປັນຕົ້ນໄມ້ ຮູບຊົງຕົ້ນໄມ້ງາມເນາະ. ນີ້ ເຮົາຈະຕັດຂຶ້ນຕາມນີ້ເນາະ ເຂດແດນເພິ່ນກໍປັກຮອດເຂດນີ້ແຫຼະພີ່ນ້ອງເອີຍເນາະ ເຂດນີ້ແຫຼະ. ນີ້ ຫັ້ນເນາະ ເຮົາກໍຈະສ້າງຂຶ້ນນີ້ເລີຍ ອາດຈະໄດ້ເອົາຂີ້ດິນມາຖົມອີກເນາະ ຫຼັງຈາກທີ່ເຈາະທາງຂຶ້ນກ່ອນພີ່ນ້ອງເອີຍ. ເຈາະທາງຂຶ້ນແລ້ວກໍຊິເອົາຂີ້ດິນຖົມເປັນທາງຂຶ້ນງ່າຍ ຖ້າບໍ່ດັ່ງນັ້ນລົດເຮົາແລ່ນມາກໍຈະບໍ່ຂຶ້ນເນາະ ກໍຈະຂຶ້ນຍາກຫັ້ນນະ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ລໍຖ້າທາງລົດນາຍຊ່າງເຮົາມາຮອດກ່ອນພີ່ນ້ອງ. ຕອນນີ້ກໍຖືວ່າທາງນາຍຊ່າງເຮົາມາຮອດແລ້ວພີ່ນ້ອງເອີຍເນາະ ມາຮອດແລ້ວພີ່ນ້ອງເອີຍ. ເອົາເຂົ້ານີ້ເລີຍສ່ຽວ ເອົາເຂົ້ານີ້ເລີຍ ເຂົ້ານີ້ເລີຍ. ທາງຂຶ້ນຫັ້ນສ່ຽວ. ປ້ຳໄມ້ເຮົາອອກກ່ອນ ມັນຈະຮົກແຕ່ນີ້ ເພາະເຮົາເອົາທາງມາຮອດເທິງຫັ້ນນະ. ເພາະເຮົາໄດ້ຈົ່ງໄວ້ ເພາະຕໍ່ໄປກໍຊິແມ່ນບຸທາງຂຶ້ນນີ້ພີ່ນ້ອງເອີຍ. ເອົາຄັດເລືອກເອົາ ບໍ່ໃຫ້ມັນຖືກຕົ້ນໄມ້ຫຼາຍເນາະ. ລົດຊິງນະບໍ່ມີບັນຫາດອກພີ່ນ້ອງເອີຍ. ປ້ຳສະເພາະແຕ່ລົດເຮົາບຸຂຶ້ນໄດ້ເນາະ. ຕົວນີ້ລົ້ມແລ້ວ ບໍ່ລົ້ມເລີຍຕິ? ມາສັງເກດເບິ່ງນຳກັນວ່າຕົວໃດເປັນຕາປ້ຳ ຕົວໃດເປັນນັ້ນ. ອັນນີ້ນີ້ ໂອ້ ໄດ້ງັດອອກກ່ອນເນາະ ໂຄນນີ້ເນາະ. ຜູ້ໃດເອົາເຄື່ອງມາຖິ້ມໄວ້ນີ້? ເຄື່ອງຜູ້ໃດນີ້? ເຄື່ອງຫຍັງ? ເຄື່ອງອ້າຍຍົງ. ປະໂທລະ ເອົາເຄື່ອງມາຖິ້ມນີ້ເສີຍ ຫໍ່ຜັກແມ. ໂອ້ ພາກັນເອົາເຄື່ອງຖິ້ມຊະ ຖິ້ມຊະເລີຍຈັ່ງນີ້. ເຄື່ອງອ້າຍຍົງພີ່ນ້ອງເອີຍ ນີ້ຫໍ່ຜັກ ແລ້ວກໍມາຖິ້ມນີ້. ຈັ່ງຊັ້ນພີ່ນ້ອງເນາະ. ຕອນນີ້ພວກເຮົາກໍໄດ້ທະລຸເສັ້ນທາງຂຶ້ນໄປພີ່ນ້ອງເອີຍເນາະ. ຂຶ້ນມາແນວນີ້ແຫຼະເນາະ ຈຸດອະນາໄມກໍອະນາໄມ ຈຸດຕັດກໍຕັດ ສ່ຽວສຸລີເປັນຄົນຕັດເນາະ. ເພາະນັ້ນເຮົາຈະໃຫ້ມັນລົດຟອດຂຶ້ນໄດ້ພີ່ນ້ອງ ແລ້ວກໍຊິໄດ້ໃຊ້ລົດຟອດແປງທາງລົງມາດີໆ ພີ່ນ້ອງເອີຍ. ໂອ້ ອັນນີ້ນີ້ຊິໄດ້ ລົດຊິງໄປໄດ້ບໍ່ນີ້? ມາໄດ້ບໍ່? ໄດ້ຢູ່ເນາະ ລົດຊິງບໍ່ຄາຫຼອກພີ່ນ້ອງ. ອັນໃໝ່ຂຶ້ນ ສ່ຽວ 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 ຕົ້ນນີ້ເອົາລົງເລີຍແມ່ສ່ຽວ. ອໍ ເພິ່ນຊິຕັດມາແນວນີ້ເນາະ. ສ່ຽວ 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 ຕົວນີ້ບໍ່ຕັດ ຕົວນີ້ບໍ່ຕັດ ເອົາ ຢ່າເອົາຕົວນີ້ນີ້ ຕົວນີ້ ໂຕນີ້ກັບໂຕນັ້ນສ່ຽວ ໂຕນີ້ກັບໂຕນັ້ນ ໂຕນີ້ ອັນນີ້ເອົາອອກ ໂຕນີ້ບໍ່ເອົາອອກ ຫຼືວ່າເອົາອອກຫວາ? ໂອ້ ເອົາອອກແທ້ເນາະ. ໂອ້ ແມ່ນຕົ້ນອັນນັ້ນ ຕົ້ນລຳກຽງ ເອົາອອກເລີຍສ່ຽວ ເອົາອອກເລີຍ. ຕົ້ນລຳກຽງພີ່ນ້ອງ ມັນຕົ້ນທີ່ເປັນພິດ ບ່າວບຸນນຳຈະເລາະຕັດໝົດເລີຍພີ່ນ້ອງ ຕົ້ນອັນລຳກຽງຫັ້ນນະ ຕົ້ນທີ່ມັນມີພິດນະພີ່ນ້ອງ ໂອ້ ອັນຕະລາຍເດ້ ຂຶ້ນໄປເທິງພີ້ພີ່ນ້ອງເນາະ ຂຶ້ນໄປເທິງພີ້. ໂຕນີ້ລົດຂຶ້ນ ລົດຂຶ້ນໄດ້ແລ້ວສ່ຳນີ້ເນາະ ສ່ຽວເນາະ ຕັດໂຕນີ້ອອກເນາະ. ຂຶ້ນມາທາງນີ້ພີ່ນ້ອງເອີຍ. ຖືວ່າຕອນນີ້ລົດເຮົາກໍໄດ້ຂຶ້ນມາແລ້ວພີ່ນ້ອງເອີຍ ລຸຍກັນຂຶ້ນມາພີ້ລະ ຕາງໄມ້ຂຶ້ນມາລອບທີໜຶ່ງ. ສ່ຽວສຸລີພີ່ນ້ອງເນາະ ຝາກຊ່ອງເພິ່ນເດີພີ່ນ້ອງເອີຍ ບ່າວສຸລີເນາະ ເພິ່ນກະມີເດ້ພີ່ນ້ອງຊ່ອງ. ຝາກເປັນກຳລັງໃຈໃຫ້ສ່ຽວສຸລີດ້ວຍ. ໄດ້ບໍ່? ພໍດີວິດ ພໍດີແລ້ວສ່ຽວ ເອົາມາເລີຍ. ໂອ້ ບໍ່ໄດ້ສ່ຽວ. ເອົາເບິ່ງ ເອົາກົງໜຶ່ງອອກບໍ່? ແນວໃດກໍຊິເອົາກົງນີ້ອອກບໍ່? ເພາະມັນຄາເນາະ. ຫຼືວ່າເອົາຕົວໃດ? ນີ້ ຕົວນີ້ງ່າຍກວ່າສ່ຽວ ຕົວນັ້ນມັນໃຫຍ່. ເອົາຕົວນີ້ອອກກ່ອນ ຕົວນີ້ອອກເລີຍ. ຫຼືວ່າຊິຕັດຕົວນັ້ນດຶງອອກ ເອົາແຕ່ຕົວວ່າແນວໃດຊິສະດວກ? ປ້າເນາະ ເຮັດຈັ່ງໃດວະ ຕໍ່ນີ້ເຮົາພາກັນເອົາຟັນໄປບໍ່ ຕໍ່ນ້ອຍນີ້ນະ. ຮອດພີ້ລະພີ່ນ້ອງເອີຍ. ອັນນີ້ຖືວ່າເຮົາອະນາໄມແລ້ວເນາະ ໃຫ້ມັນເປັນອັນນັ້ນລະ ຕົ້ນໄມ້ທີ່ວ່າເຮົາຮັກສາໄດ້ໝົດລະພີ່ນ້ອງເອີຍ. ຖືວ່າບໍ່ອອກຈາກເຂດທີ່ວ່າບໍລິເວນທີ່ເຮົາອັນນັ້ນເນາະ. ມື້ນັ້ນກະຫຼາຍຄົນເດ້ ພໍ່ຫວານກະມາ ພໍ່ເຖົ້າ ແລ້ວກະສາວລີ ແລ້ວກະຫຼາຍຄົນພີ່ນ້ອງ ນາຍຊ່າງອີກ ເຮັດເຮືອນຫັ້ນເນາະ ອ້ອມກັນທຸກຈຸດເລີຍ. ບໍ່ ຍ້ອນນັ້ນເລີຍ. ເນາະ ເຮົາຕັດແຕ່ເບື້ອງອັນກາງໆ ລະຍະມັນ. ເອົາເບິ່ງແຕ່ລຽບຕີນເບື້ອງນີ້ກັບເບື້ອງນີ້ນະ. ຢ້ານກະຕໍ່ນ້ອຍພີ່ນ້ອງເອີຍ. ຄັນມີຈົກກ່ອນເນາະ ສັບເອົາ ສັບເອົາເນາະ. ໄດ້ບໍ່ຈົກນະ? ບໍ່ ຕັດແຕ່ຕໍ່ໃຫຍ່ໆ ມັນສີ ແບບນີ້ລະເນາະ. ແມ່ນອັນວິດແລ້ວເຄິ່ງກາງນະ ນີ້ຕິ ລຽບແຄມ. ປອດໄພເດີ ປອດໄພເດີ ລະຢ້ານຕິດລົດພີ່ນ້ອງເອີຍ. ລົດເປົ່າທີ່ບໍ່ພໍຫາ ລົດເປົ່າ ນີ້ລົດໜັກເນາະ ລົດໜັກມັນຂຶ້ນ ມັນຂຶ້ນເລີຍ. ຕອນນີ້ທາງທີມງານເຮົາກຳລັງອະນາໄມທາງມາເນາະພີ່ນ້ອງເນາະ. ອະນາໄມທາງ ລົດກໍຮອດຫັ້ນແລ້ວ ເພື່ອຈະມານີ້ພີ່ນ້ອງ ເອົາໄມ້ມານີ້ເນາະ. ແລ້ວນີ້ບ່ອນເຮົາຈະປຸກພີ່ນ້ອງເອີຍ. ໂອ້ ໄມ້ນີ້ກໍຊິໄວ້ເຮັດຟືນ. ນີ້ ປະມານນີ້ ມາຮອດນີ້ຈະປຸກນີ້ພີ່ນ້ອງເອີຍເນາະ ຈະປຸກເຂດນີ້ແຫຼະ. ຈະປຸກຢູ່ຈຸດນີ້ ເພາະຫັ້ນກະເຮືອນແມ່ຈັນດາລີກະຢູ່ຫັ້ນແຫຼະພີ່ນ້ອງເນາະ ຂ້າງໆກັນຫັ້ນ. ມາປຸກຢູ່ນີ້ ຮັກສາທຳມະຊາດໃຫ້ມັນໄດ້ທີ່ສຸດເລີຍພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຖືວ່າໄຟກໍຍັງລຸກ ເພາະບໍ່ເປັນຫຍັງເນາະ ເພາະພວກເຮົາເຮັດທາງແລ້ວອ້ອມໄປໝົດແລ້ວພີ່ນ້ອງ. ພີ່ນ້ອງເອີຍ ລືມບອກເນາະ ຖືວ່າມາອະນາໄມຢູ່ເທິງນີ້ກໍຊິແມ່ນອັນຜົວສາວລີເດ້ ກັບສາວລີພີ່ນ້ອງເອີຍ. ບ່າວບຸນນຳໃຫ້ສອງຜົວເມຍອະນາໄມໝົດມື້ເລີຍພີ່ນ້ອງເອີຍເນາະ. ບ່ອນປຸກເຮືອນ ບ່ອນປຸກໂຮງຮຽນໃຫ້ທາງລູກໆເພິ່ນ. ໂອ້ ພີ່ນ້ອງເອີຍ ດີໃຈທີ່ມີຄົນມາຄ້ຳມາຊ່ວຍ ພີ່ນ້ອງເອີຍເນາະ. ຊີ້ແຫຼະ ຈະໄດ້ລໍເບິ່ງເຂົາເຈົ້າຢູ່ທາງນີ້ແຫຼະ ພີ່ນ້ອງເອີຍ. ຕົ້ນໄມ້ໃຫຍ່ນີ້ກໍ ໂອ້ ເປັນຕົ້ນໄມ້ເອກເດ້ພີ່ນ້ອງ ຮົ່ມເຢັນເນາະ. ພີ່ນ້ອງເອີຍ ແລ້ວເຮົາອະນາໄມກໍບໍ່ຮ້ອນ ພີ່ນ້ອງ ຈະໄດ້ແບກ ມັນຕໍ່ຫຼາຍຕໍ່ໜ້ອຍນີ້ ມັນຈະສ່ຽງໃຫ້ທາງຢາງລົດເນາະ ພີ່ນ້ອງເນາະ. ໂອ້ ມາຮອດຕົວນີ້ ເອົາ ແລ້ວເຮົາກໍແບກໄປມໍ່ໆເນາະ. ໄປ ພີ່ນ້ອງເອີຍ ສີ່ຄົນ ກໍຖືວ່າໄດ້ຢູ່ເນາະ ສີ່ຄົນເນາະ. ສ່ຽວເພິ່ນເອົາໄປເອົາລົດມາແລ້ວ ພີ່ນ້ອງເອີຍ. ເອົາລະ ຕິດຕໍ່ບໍ່? ຍັງໂດນແລ້ວ ແລ້ວ ຍັງຢູ່ເດ້. ໄດ້ລະ ໄດ້ລະ ໄດ້ລະ. ໂອ້ ໄມ້ເຮືອນນີ້ຫຼາຍຕິດຫຼາຍຕໍ່ເດ້ ຄືຊິແມ່ນມາຢູ່ພີ້ແຫຼະ ມາລໍຖ້າ FC ພີ່ນ້ອງເອີຍ. ເຮືອນຫຼັງແລກຂອງບ່າວບຸນນຳ. ລະວັງເດີ ເວລາມັນຕົກຫັ້ນນະ. ຫ້າມໄປພຸ້ນພີ່ນ້ອງເອີຍເນາະ. ຊອມອີ່ຫຼີເດ້ນີ້ນະ ອັນນີ້ໄມ້ຍ່າງໄກ່ ອັນນີ້ມັນໄມ້ແຕ້ ໄມ້ກະແຕະ ອັນນີ້ໄມ້ລີ້ ຈົບ ຫ້າມໄປບາດນີ້. ເອົາ 5 ຄູນ 10 ໄປເຄິ່ງມັນກ່ອນ ເຄິ່ງໄປຫ້າມໃນເຊົ້າໄປ ໄປວ່າກັນ. ໂອ້ ໄປເຄິ່ງກ່ອນແມ່ນບໍ່? ພາເບິ່ງ ບອກໃຫ້ອັນຈຸອັນພວກສາລີເອົາອັນນັ້ນມາສົ່ງກ່ອນ. ເອົານ້ຳຂຶ້ນມາເທິງພີ້ເລີຍເນາະ. ບິກຟົດຢູ່ໃສ ບໍ່ມີຫວາ? ບິກຟົດນະ ຈັກຢູ່ໃສ ເຫັນຢູ່ອັນໜຶ່ງ. ອາໂລນ້ອງ ນ້ອງຢູ່ໃສຕອນນີ້? ອັນຄົນລະມັນຢູ່ເນີ. ນ້ອງເອົາລົດຈັກໄປເນີ. ໂອ້ ຄິດວ່ານ້ອງຢູ່ລຸ່ມແລ້ວ ຢາກໃຫ້ເອົານ້ຳຂຶ້ນມາໃຫ້ພວກອ້າຍຢູ່ເທິງບ່ອນພວກນ້ອງຮືຫັ້ນນີ້. ໄດ້ ແລ້ວນ້ອງຄົນອັນກະຊິໄດ້ລົດແລ້ວບໍ່ນະ? ໂອ້ ບໍ່ໄດ້ເທື່ອນີ້. ຊັ້ນກະຢ່າແຫຼະ ຄົນຫັ້ນແຫຼະ ອ້າຍຊິໄປເອົາເອງດອກ. ພາກັນຂົນຊະ ຂົນກອງໄວ້ຫັ້ນເດີ. ນັ້ນແຫຼະ. ໃຫ້ມັນປິ່ນໜ້າໄປທາງນີ້ເລີຍເດີສ່ຽວເດີ ປິ່ນໜ້າທາງນີ້ລະ. ອັນນັ້ນເອົາກວມກົກນັ້ນເລີຍ ຕັດອອກເລີຍສ່ຽວ ອັນນັ້ນນະ. ກວມກົກບົ້ງເລີຍ. ກໍເອົາໃສ່ ອັນນັ້ນໃສ່ບັດນັ້ນ ເຮົາຊິຈູດໂຕນີ້ ຢ້ານມັນຊິວືບນະ. ແລ້ວອັນນີ້ໄດ້ເອົາອອກໂຕໜຶ່ງເນາະ ນີ້ເນາະ ນີ້ ໂຕນີ້ໄດ້ອອກ. ຢູ່ແບບທຳມະຊາດເລີຍພີ່ນ້ອງເອີຍ. ຄັກໆໆ ນີ້ເດີ ກວມພີ້ເລີຍອັນນີ້ນະ ກວມພີ້ເລີຍ. ເລີ່ມຄົນມາກັນແລ້ວພີ່ນ້ອງ. ສ່ຽວ ອັນສອງໂຕນີ້ໂຕດັດອອກເຮົາເດີ ໂຕນີ້ເລີຍ ເອົາອອກເລີຍນີ້ ເພາະເຮົາຊິກວມນີ້ເດ້ ເຮົາກວມໃຫ້ມັນກວ້າງ ເພາະໃສ່ມັນກວ້າງ ບ່ອນຈອດລົດໃນໂຕໜ້າ. ຢູ່ແບບສະຫງົບສະຫງຽບທີ່ສຸດເລີຍ ບໍ່ສົນໃຈກັບໂລກພາຍນອກເລີຍນະ ຢູ່ແບບນີ້. ສ່ຽວ ອັນນີ້ມັນຈັກແມັດວະ? ຫຼືວ່າເຮົາເອົາ 5 ແມັດ ມັນມີຈັກໂຕສ່ຽວ? ສອງເດ້ເນາະ ມີສອງໂຕເດ້ເນາະ. ເຮົາເອົາຕາມລວງຍາວ ເອົາຕາມໂຕນີ້ແຫຼະບໍ່ສ່ຽວ ເນາະ ເພາະຕັດກໍເສຍດາຍໄມ້ເນາະ. 5 ແມັດກໍໄດ້ເຮັດເຕົາມັນແຕ່ 4 ແມັດ ມັນບໍ່ມີເສຍຕິ? ຫຼືວ່າເຮັດບໍ່ມີເສຍເລີຍເນາະ? ບໍ່ ແບບວ່າເບິ່ງ ບໍ່ ເຮົາເຮັດອັນພຽງ ພື້ນພຽງເລີຍ ເປັນວ່ານັ້ນ ມັນຈະສັ້ນເດ້ ອັນນີ້ນະ ເບິ່ງເຮົາ ອັນນີ້ 5 ແມັດ ເນາະ ນີ້ປູສຸດອັນນີ້ຢູ່ແລ້ວເນາະ. ເຮົາປູລົງນອນເນາະ 4 ແມັດເນາະ ແລ້ວເຮົາມາຂັ້ນຫ້ອງນອນເນາະ. ຫ້ອງນອນນີ້ເຮົາເອົາຈັກອັນ 3 ຄູນ 4 ກໍໄດ້ລະຕິເນາະ. ລວງນີ້ 4 ແມັດຢູ່ແລ້ວ ແລ້ວເຮົາຂັ້ນນີ້ 3 ເນາະ ເພື່ອເຮົາຈົ່ງໄວ້ເປັນເສຍເດ້ ແມ່ນບໍ່? ສາມ ສີ່ ຫ້າ ຈົ່ງ 2 ເນາະ. ຈົ່ງ 2 ແມັດພໍດີເນາະ. ໄມ້ມັນໄດ້ຕໍ່ ມັນເບິ່ງ ມັນໄດ້ຕໍ່ແຕ່ ຫຼືວ່າເຮົາໄລ່ມັນພຽງໂຕນັ້ນ ໂຕນັ້ນສ່ຳນັ້ນເນາະ. ໄມ້ນີ້ 5 ແມັດ ແຕ່ວ່າແປ້ມັນຕ້ອງໄດ້ເປັນ 6 ແມັດກໍ ມັນອອກໄປທາງເທິງ 50 ອອກທາງນອກ ທາງຫຼັງ 50 ຊັ້ນຝົນກໍຍ້ອຍສະແປນໝົດ. ຫຼືວ່າແນວນີ້ບໍ່ສ່ຽວ ເຮົາເອົາໂຕນັ້ນເປັນຄວາມຍາວໂຕນັ້ນບໍ່? ໂອ້ເນາະ ຢາກໄດ້ໂຕນີ້ ໂອ້ເນາະ. ມັນມີແຕ່ສອງໂຕນີ້ ໂຕຍາວນີ້. ໂອ້ ຍັງຢູ່ພຸ້ນເດ້. ເອົາມາເຮັດຕາມອັນນີ້ ໄດ້ເຮັດ 4 ຄູນ 4 ນີ້. 4 ຄູນ 4 ບໍ່? 4 ຄູນ 4 ກໍເປັນແຕ່ສີ່ເສົາ. ສີ່ ເບິ່ງ ໄມ້ນີ້ 5 ແມັດບໍ່? ບໍ່ ອັນນີ້ແຫຼະເປັນພື້ນນັ້ນ ເອົາໂຕນີ້ເລີຍເນາະ ແລ້ວໂຕເທິງເຮົາໄດ້ຕໍ່ອອກຢູ່ແລ້ວ ຕໍ່ຄັກ. ແລ້ວພື້ນນີ້ເຮົາຢາກໃຫ້ເອົາໂຕນີ້ເລີຍ ສ່ຽວ ພໍດີແລ້ວແຫຼະ ສ່ຳນີ້ເນາະ. ພື້ນນີ້ສຸດນີ້ຫວາ? ສຸດນີ້ເລີຍ ນີ້ກໍພໍດີເປັນສອງຫ້ອງ. ສອງຫ້ອງ ເພາະອັນນີ້ ອັນນັ້ນ ທາງໜ້າເຮັດບ່ອນອັນນັ່ງຮຽນໜັງສື ນັ່ງສອນເຂົາ ແລ້ວກໍນັ່ງ 2 ແມັດກໍໄດ້ທາງໜ້ານະ. ນີ້ສາມ ອັນນັ້ນສອງ. ຫຼືວ່າທາງໃນເຮົາຊິເຮັດອັນ ເຮັດ 2 ແມັດ ເຮົາກໍນອນໄດ້ແລ້ວຕິເວີຍ 2 ແມັດນີ້. ຊັ້ນກໍແບ່ງເຄິ່ງເລີຍ 2 ແມັດ 50 2 ແມັດ 50 ເນາະ. ແມ່ນໆໆໆ ເອົາສ່ຳນັ້ນແຫຼະ. ແມ່ນໆໆ ຖືກຕ້ອງ. ຄົນເຮົາກໍບໍ່ຍາວຮອດ 2 ແມັດ 50 ດອກເນາະ. ແມັດປາຍ ໄປຄົນຕ່າງປະເທດນີ້. ເວລາເຮົາເຂົ້າມານີ້ ເຮົາເຂົ້ານອນທາງນີ້ເນາະ ນອນຮຽງທາງນີ້ເອົາເນາະ ສົມມຸດວ່າ ນອນລົງນີ້ກໍໝົດ ເນາະ ແມ່ນແນວໃດ? ເອົາ ໂອເຄ ໂອເຄ ເອົາຕາມນີ້ ເອົາຫັນເຄິ່ງເລີຍສ່ຽວ. ເພາະວ່າເປັນໂຮງຮຽນແດ່ ແລ້ວກໍເປັນບ່ອນນອນແດ່ ຢູ່ໃນກໍຊິໄດ້ເກັບເຄື່ອງເກັບຂອງແດ່ ພີ່ນ້ອງເອີຍ. ພໍດີເນາະ ສ່ຳນີ້ເນາະ ບໍ່ໃຫຍ່ບໍ່ນ້ອຍເນາະ. ເອົາໄມ້ແມັດມາເດີ. ອັນນັ້ນง้າງອອກເລີຍ ອັນນັ້ນນະ ຢູ່ປ້ອງນະ ເອົາໄວ້ໄປເກືອໄກ່. ແທ້ບໍ່? ໂອ້ ໂອ້ ແທ້ແທ້. ໂອ້ ເຮັດໄດ້ເຈັບແອວເດ້. ດິນໜ້ອຍໜຶ່ງລະ ເບິ່ງ ເອົາຫຍັງມາກົດນີ້ດິ ເອົາ. ປ້າສ່ຽວ ໄມ້ໂຕນີ້ຍັງມີຢູ່ບໍ່ ໄວ້ຫັ້ນນະ ຢູ່ພຸ້ນນະ ໜຶ່ງ ສອງ ສາມ ໂອ້ ຍັງໂຕໜຶ່ງສ່ຽວ ຢູ່ພື້ນນີ້ເຮົາບໍ່ໃຫ້ມັນໄດ້ຕໍ່ເລີຍເນາະ. ເວລາໃນສ້າງແລ້ວ ເຮົາເອົາໂຕນັ້ນມານີ້ເນາະ ເຮົາຂີ້ໄລ່ເພື່ອເລີຍ ແຕ່ວ່າຕ້ອງເອົາໂຕນີ້ ເຮົາຈະໄດ້ໄປເອົາຕື່ມ ເຮົາໄດ້ໃສ່ລົງນີ້. ຕົວລົງນີ້ລະໃກ້ຂ້າງລົງຍາວນີ້ ຕົວທຳມະດາຕົວນີ້ເອົາເຮັດນີ້ຂ້າງ. ເອີ ກໍວ່າເຮົາເອົາຕົວນີ້ແຫຼະມາຂ້າງ ແລ້ວຍັງເທິງກາງນະ ເພາະເຮົາຕ້ອງໄດ້ໃຊ້ສາມອັນ ເພາະໄມ້ແປ້ນເຮົາປູນອັນນີ້ເດ້ ແມ່ນບໍ່? ອັນນີ້ໃຊ້ໄມ້ 4 ແມັດເຮົາເຊີນນະ ໄມ້ 4 ແມັດໃຊ້ສາມໂຕ ແລ້ວໄມ້ຂ້າງນີ້. ແນ່ສ່ຽວ ເຮົາໂຕເອົາໄມ້ແປ້ນມາແທກເດີ ເພາະໄມ້ແປ້ນ 4 ແມັດ ແລ້ວໂຕຕ້ອງເຮັດອັນປະມານໝ່ອງ 3 ແມັດປາຍເດ້ ເພື່ອໃຫ້ມັນອັນນັ້ນພໍດີເດ້ ແມ່ນບໍ່? ສຳຄັນລະເອົາໄມ້ແປ້ນລະມາແທກ ເພາະໄມ້ແປ້ນກໍສີ່ ບໍ່ ໄດ້ຢູ່ 4 ແມັດກໍໄດ້ຢູ່ ເຮົາເອົາໄມ້ນັ້ນໃສ່ທາງໃນເສົາເອົາ. ເອີ ໄມ້ນີ້ໃສ່ທາງໃນເສົາ ເຮົາປູກໍພໍດີ. ເອີ ເພາະໄມ້ແປ້ນນັ້ນ 4 ແມັດແລ້ວເດ້ເນາະ. ເອົາໄມ້ນີ້ໃສ່ໃນເສົາ. ໂອ້ ງາອອກໄດ້ຊື່ເນາະ ຍ່ອງຊື່ໆ ພີ່ນ້ອງເອີຍ. ອັນນີ້ແມ່ນໄມ້ 6 ແມັດຕິ ອັນນີ້ນະ ໄມ້ 6 ແມັດ ໄມ້ 6 ແມັດລະໄມ້ນີ້ນະ. ແມ່ນລະ ເຮົາກໍວ່າຕົວວ່າ 5 ແມັດ ຕົວລອງແທກດູ ລອງແທກດູ ຄັນນັ້ນກະ ບໍ່ ບໍ່ ເຮົາຊິເອົາ 5 ແມັດ ເຮົາກໍເອົາ 5 ແມັດ ຫ້ອງລະ 2 ແມັດ 50. ເອີ ຄັນຊິເອົາ 6 ແມັດ ເອົາ 6 ແມັດ. ຫຼືວ່າສ່ຽວ ຫຼືວ່າເຮົາຊິເຮັດລັນໜ້ອຍໜຶ່ງກໍໄດ້ບໍ່? ຄັນວ່າຕົວນີ້ເຮົາເອົາໃສ່ເຮັດໄມ້ຢູ່ສູງພຸ້ນເນາະ. ເພາະອັນນີ້ນະ ເຮົາເຮັດໄມ້ໃກ້ເທິງບໍ່? ແລ້ວເຮັດອັນ ຄັນອັນເຮົາເອົາແບບນີ້ນະ ແລ້ວເຮັດເປັນລັນສອງພາກບໍ່? ອັນເສຍລຸ່ມຫັ້ນນະ ກໍດີເນາະ. ເພາະວ່າເຮົາຄືເສຍດາຍໄມ້ ແຕ່ໄມ້ຕົວເທິງນີ້ ຄັນວ່າ 6 ແມັດນີ້ ເຮົາເອົາໃກ້ເທິງເລີຍເນາະ. ຄັນວ່າແປ້ນອັນນີ້ລັນບໍ່ໄດ້ ມັນລັນຢູ່ປູທາງຫຼັງ ມັນບໍ່ເປັນ ມັນຕ່ຳໄດ້ຢູ່ທາງຫຼັງເສົາ ມັນຕ່ຳຢູ່ທາງຫຼັງ. ລອງເອົາ ລອງເດີ. ພີ່ນ້ອງ ແບບມັນເດີ ເບິ່ງແບບມັນ ແບບມັນເປັນແບບນີ້ນະພີ່ນ້ອງເອີຍ. ແບບນີ້ພີ່ນ້ອງ ແບບນີ້ ປະມານ ຕົວນີ້ປະມານ ງາມນະ 2 ແມັດ 50 2 ແມັດ 50. ເອີ ດຽວເລີຍ ພື້ນດຽວເລີຍ ງາມ ງາມຢູ່ແລ້ວ ງາມຢູ່ແລ້ວ. ຢາກເຮັດແບບນີ້ນະພີ່ນ້ອງເອີຍ ທົ່ວບໍ່ລັນເນາະ. ງາມ ງາມ ພື້ນດຽວແປ້ດຽວ ງາມ. ພື້ນດຽວແປ້ດຽວເລີຍເນາະ. ແບບອັນຕູບເຜົ່າຕອງເຫຼືອງນະ ງາມຢູ່ແລ້ວ. ເອີ ເພາະວ່າເອົາເປັນເອກະລັກຂອງອັນເຜົ່າຕອງເຫຼືອງນະພີ່ນ້ອງເອີຍ. ເອົາຄັນຫ້ອງໜຶ່ງນີ້ ອັນນີ້ເປັນລະບຽງນັ່ງເລີຍ ອັນນີ້ເປັນຕູບມາງານ ອັນນີ້. ນັ້ນລະ ເຮົາຈະເອົາແບບ ເອົາອອກວ່າກົກໄມ້ບໍ່ອອກ ຮົ່ມຕິ. ຕົວນັ້ນເອົາອອກເສຍ ເພາະມັນຍຶດຕິດທາງຫຼັງລະ. ນີ້ ເອົາແບບນີ້ແທ້ໆເນາະ. ເອີ ອັນນີ້ແຫຼະ. ແລະ ອັນນີ້ເຮົາຄັນເຄິ່ງໜຶ່ງ ແລ້ວຈົ່ງທາງໜ້າລະບຽງນີ້. ແຕ່ວ່າເຮົາຊິຕໍ່ ເຮົາເອົາເສົາໃສ່ທາງໜ້າຕື່ມແບບນີ້ເນາະ. ເອີ ນີ້ເຮົາເອົາເສົາໃສ່ແບບນີ້ເອົາເນາະ ທາງໜ້ານະ ໃສ່ບໍ່? ໃສ່ຮັບບໍ່? ຫຼືວ່າແບບ ເສົາມັນກໍມີຫົກເສົາຢູ່ແລ້ວ ຢູ່ທາງໜ້າພີ້ແຫຼະນີ້. ໃສ່ຢູ່ແລ້ວ. ນີ້ໆ ແບບຕົວນີ້ເດີ ນີ້ ແບບຕົວນີ້ງາມທີ່ສຸດເລີຍ. ຕົວນີ້ນີ້ແຫຼະ. ເອີ ນີ້ ພໍນີ້ ອັນນີ້ເຮົາແບບວ່າເອົາເປັນຕູບສັນຍະລັກຂອງອັນເຜົ່າຕອງເຫຼືອງເລີຍນະເນາະ ໃຫ້ມັນຄ້າຍຄືເລີຍພີ່ນ້ອງເອີຍ. ພໍແປ້ດຽວເນາະ ເອົາແປ້ດຽວເລີຍ. ເອົາຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປ. ບ່າວນຳຈະໄປເອົານ້ຳກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລ້ວກໍບ່າວນຳກະແລ່ນວຽກໄປແລ່ນວຽກມາພີ່ນ້ອງເອີຍເນາະ. ເອົານ້ຳຂຶ້ນໄປໃຫ້ທາງນາຍຊ່າງ ເຮັດໂຮງຮຽນໃຫ້ລູກໆ ແລ້ວກໍແບ່ງວຽກພີ່ນ້ອງ ໃຫ້ຈຸເດັກນ້ອຍເອົາຟືນໃຫ້ແມ່ເຖົ້າມີ ນາງເຕົ້າແທ້ໄປນຳພໍ່ແມ່ເນາະ. ຕອນນີ້ກໍເປັນເວລາຢູ່ 11 ໂມງກັບ 24 ນາທີພີ່ນ້ອງເອີຍ ຈົນທ່ຽງເນາະ. ບ່າວນຳກໍຫາກໍກິນເຂົ້າເຊົ້າມື້ກີ້ນີ້ແຫຼະພີ່ນ້ອງເອີຍ. ເອີ ຫຼາຍວຽກໂພດພີ່ນ້ອງເນາະ. ສູ້ໄປພີ່ນ້ອງເອີຍ. ໂອ້ ໄມ້ນີ້ກໍໄມ້ແຕ່ງາມໆໝົດພີ່ນ້ອງເອີຍ. ໂອ້ ສອງຜົວເມຍຢູ່ພຸ້ນແຫຼະ. ບ່າວນຳແບ່ງວຽກໃຫ້ເນາະ ໄປເອົາ ກໍໜ້າຈະແລ້ວລະ ເພາະວ່າໄດ້ໂທຫາກັນມື້ກີ້ລະ. ຕອນກີ້ບ່າວນຳຂຶ້ນກໍເຫັນຄົນເຕັມນີ້ແຫຼະ. ຄົນລົງມາປະທາງພີ້ແລ້ວເນາະ. ປະທາງແລ້ວ. ໂອ້ ກ່ອນວ່າຢາກຢູ່ປ່າ ຢາກໜີໄປນຳບ່າວຄູນ ເກືອບບໍ່ລອດເດ້. ຄັນວ່າບໍ່ນັບບໍ່ຢູ່ນີ້ລຽບຮ້ອຍ ເຫາະເຄື່ອງຕຽມໝົດລະພີ່ນ້ອງເອີຍ. ຈ ຊິໄດ້ຂົນໄປພຸ້ນເດ້ພີ່ນ້ອງເອີຍ ເພາະອັນນີ້ເອົາໄວ້ເຮັດບ່ອນອັນນັ່ງກິນເຂົ້າກິນນ້ຳໃນມື້ອື່ນ ໃນມື້ທີ່ວ່າເຮັດອັນດອງຫັ້ນນະ. ເບິ່ງຫຼານໄວ້ເດີ ເຂົາເຈົ້າພາກັນເອົາຟືນພີ່ນ້ອງ ບ່າວບຸນນຳບອກໃຫ້ເອົາຟືນໃຫ້ແມ່ເຖົ້າມີ ສ່ວນນີ້ເອົານ້ຳເອົາໃນໄປພຸ້ນແຫຼະ ລູກເອີຍ. ເອົາພາກັນຂົນຟືນໄວ້ນຳແມ່ເຖົ້າມີເດີ ອີ່ພໍ່ຊິໄປ ລູກຕັດແລ້ວ ອີ່ພໍ່ຊິໄປເອົາອັນນັ້ນນຳອັນພໍ່ແມ່ເດີ ເຮັດ ເອົາເລີຍຕັດ ເອົາເລີຍຕັດ ເອີ ເກັ່ງ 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 ໃຫ້ພໍ່ໄປຕາງເອົາມັນຕົ້ນກ່ອນເດີ ໄປພີ່ນ້ອງເອີຍເນາະ ໄປຕາງເອົາມັນຕົ້ນກັນພີ່ນ້ອງເອີຍ. ພີ່ນ້ອງ ແລ້ວຕອນນີ້ເຮົາກໍມາຮອດ ໂອ້ຍ ພີ່ນ້ອງ ດີໃຈເນາະ ຄົນໜອງເຕົ່າ ມາເຮັດວຽກນຳພໍ່ແມ່. ໂອ້ຍ ພີ່ນ້ອງ ບໍ່ໜ້າເຊື່ອຈະເຫັນພາບແບບນີ້ ພີ່ນ້ອງເອີຍ ດີໃຈເດ້ເນາະ ດີໃຈພີ່ນ້ອງເອີຍ. ສິ່ງທີ່ບ່າວບຸນນຳຕ້ອງການ ແລະກໍລໍຄອຍ ມັນກໍເປັນແບບນີ້ແຫຼະ ຢາກໃຫ້ມີຄົນມາດູແລເບິ່ງແຍງແທນ. ຕະກີ້ກໍຄິດວ່າແມ່ນບ່າວໂນນເນາະ ແຕ່ແລ້ວກໍເປັນໄປບໍ່ໄດ້ພີ່ນ້ອງເອີຍ ຕາມທີ່ກຳແຕ່ເວັນວ່າເນາະ. ເຕົ້ານ້ອຍກະມາ ຮະ ເຕົ້າ ແມ່ນອີຢອງອີຈອມເຫັນບໍ່? ນີ້ເຂົາເອົາຟືນຫັ້ນ ອ້າຍບອກເຂົາເອົາຟືນໃສ່ແມ່ເຖົ້າມີ. ນ້ອງເວົ້າແລ້ວບໍ່ຮັບໄປໂລກໄກ. ເອີ ມັກໄປເລາະເນາະ. ເອີ ເກັ່ງໆ ນີ້ຊ່າງເຮັດວຽກນຳພໍ່ນຳແມ່ລະ. ເອີ ອ້າຍບໍ່ໄປ. ເອີ ນັ່ງຫຼິ້ນຊື່ໆ ນັ່ງຫຼິ້ນຢູ່. ເອີ ລູກກະນັ່ງຫຼິ້ນ ໃຫ້ກຳລັງໃຈພໍ່ແມ່ເດີ. ນັ່ງທີ່ ບໍ່ຕ້ອງຕາກແດດເດີ. ໃຊ່ແລ້ວນ້ອງ ພໍແລ້ວບໍ່ກັນ? ພໍແລ້ວອ້າຍ ພໍແລ້ວນະ. ຖືວ່າຕຶມລົດນີ້ກໍພໍແລ້ວພີ່ນ້ອງເອີຍ ເພາະມັນຫຼາຍແລ້ວ. ຖືວ່າສົມຄວນນັ້ນແຫຼະປີນີ້ນະ ຄັນເຮົາເຮັດລ້ອນສ່ຳນີ້ໄດ້ບໍ່? ໂອເຄ ແນ່ ຖືວ່າຂົນມາຕັ້ງແຕ່ເຊົ້າແນ່ເນາະ ເຂດເທິງເອົາມາໝົດແລ້ວເນາະ. ຍັງແດ່ເນາະ ແຕ່ວ່າ ມັນຈະບໍ່ເບິດລົດ. ໂອ້ ເອົາສ່ຳນີ້ກ່ອນເນາະ ລົດນ້ອງເຊົາ. ເຮົາມັດຮູບເອົາເນີ. ເອີ ເຮົາບໍ່ໃສ່ອັນນັ້ນເລີຍເນາະ ເຮົາບໍ່ໃສ່ໄມ້ເລີຍເນາະ. ເຕົ້າລູກຢູ່ໃນຮົ່ມຖ້າເດີລູກເດີ. ໂອ້ ບ່ອນພໍ່ບຸນໄທຢູ່ ບ່ອນພີ່ນ້ອງພໍ່ຕອງເລື່ອງຢູ່ພຸ້ນ ຫັ້ນແຫຼະນ້ອງເອີຍ ບ່ອນເຂົາເຈົ້າຢູ່ນະ. ມີມື້ໜຶ່ງອາດຈະພາໄປຢາມນະ ໄປຫາກິນເດ້ເນາະ. ເອີ ເພິ່ນເທິງພຸ້ນແຫຼະ. ໂດຍ ເອີ ຄັນບໍ່ຈຳເປັນກໍບໍ່ໄປແຫຼະເນາະ ມັນເມື່ອຍ ເມື່ອຍນ້ອງຂຶ້ນພູ ຄືສາວລີຈົນບໍ່ໄປ ສາວລີນະ. ເອີ ບາດນີ້ຄົນເຄີນ ບາດນີ້ອາດຊິຢູ່ລຸ່ມ ອາດຊິຢູ່ລົດແປງໃຫ້ເດີ. ພີ່ນ້ອງເນາະ ຈັ່ງຊີ້ແຫຼະ. ດີໃຈເນາະລີເນາະ ມີຄົນມາຊ່ວຍວຽກແບບນີ້ເນາະ. ໂດຍ ເອີ ບໍ່ຕ້ອງໄປງໍຈູຂີ້ເຫຼົ້າລະບັດນີ້. ເອີ ບໍ່ຕ້ອງໄປງໍເຂົາລະ ຈູຂີ້ເຫຼົ້ານະ. ໃສ່ໝວກກ່ອນ ຮ້ອນໄປ. ເອົາເສື້ອອ້າຍບຸນມີນີ້ແຫຼະ. ເອີ ເສື້ອອ້າຍບຸນມີກໍ ເອົ້າ ຍັງບໍ່ເຫັນຫົວ. ເສື້ອອ້າຍບຸນມີກໍເປັນໝວກແລ້ວບັດນີ້ນະ. ນັ້ນ ເສື້ອອ້າຍບຸນມີ. ມາ ອາຊີທາງນີ້. ເນີ້ຍ ແຄ່ນແລ້ວບໍ່ໄດ້ຂົນມາແຕ່ໄກເນາະ. ໂທບອກຂ້າງຫຼັງເຂົາວ່າ ໄປສອງຄົນໄດ້ບໍ່ຊັ້ນ? ເອົາສອງຄົນ ສອງຄົນກໍໄດ້ ໄດ້. ຫຼານເຂີຍມາ ຄັນຫຼານເຂີຍກັບພວກອ້າຍຊິມາກໍ. ອັນນັ້ນຕົວຂ້ອຍໄປຮັບເອົາວ່າ. ລີ ເອົາໜ້ອຍ ລີ ເອົາໜ້ອຍ ເອີ. ດຽວໆ ເຮັດອັນນີ້ເນາະ ບໍ່ໄດ້ ອັນນັ້ນນະ ເຄື່ອງ. ຜູ້ບ່າວອົກຫັກເປັນແຖວແລ້ວ ກິນໝາກສາລີນະ ສາລີມີຜົວແລ້ວ. ຢ່າເອົາຂຶ້ນອັນນີ້ ອ້າຍຊິຈັບເອົາ ຈຶ່ງອັນນັ້ນ ປານບໍ່ໄດ້ເລີຍ ຄືກັນນັ້ນຄືເກົ່າ. ເອີ ອັນນີ້ເປັນລະບຽບເອົາ. ວ່າລີ ພາລຸງເມືອຊະ ຂ້ອຍວ່ານະ ມັນຮ້ອນນະ. ບໍ່ ມັນກໍນັ່ງຢູ່ຮົ່ມບໍ່ເປັນຫຍັງດອກ ເຮົາກໍຄ່ອຍເມືອນຳກັນເອົາ. ບໍ່ໄດ້ ນັ້ນເຮົາຕ້ອງແບ່ງໃຫ້ມັນຖືກທາງ ຖືກແນວ. ບັດນີ້ຫັ້ນ ວຽກມື້ອື່ນເຮົາອະນາໄມສະຖານທີ່ເດີ ເພາະອ້າຍຊິເອົາເຕັນ ບາງເທື່ອອ້າຍຊິເອົາດົນຕີມານຳເລີຍ. ເອົາເຕັນເອົາຫຍັງດີໆ ເອົາຄົນມາຄົວຢູ່ຄົວກິນເພາະ ແລ້ວພາຄວັນນີ້ ອ້າຍໃຫ້ອັນແຕ່ງໃຫ້ເຂົາອັນປູຫຍ້າຢູ່ບ້ານນັ້ນເຮັດໃຫ້ແລ້ວ ຄວັນນັ້ນ. ໃຫ້ຫຍ້າຢູ່ບ້ານເຮັດໃຫ້. ເອີ. ມື້ໜ້າໄດ້ໄປຢາມຍ່າມື້ໜ້ານະ ຢາກເຫັນຍ່າເນຍ. ເອີ ໄປແນ່ນອນ ເພິ່ນກໍຊິມາເດ້ ອາດຊິໄປຮັບ. ໂອ້. ໂດຍ. ຮັບເພິ່ນ ເພິ່ນເປັນຄົນໃຈດີ. ພໍດີແລ້ວ ລົດນີ້ເນາະ ພໍດີກະໃຫ້ມັນພໍດີ. ຕົ້ນຫົວບັກໃຫຍ່ພ້ອມ ຕົ້ນຕົວນີ້. ແນວຫັ້ນມັນ ແນວຫັ້ນມາຊະລະອ້າຍ. ອີລູບ. ເອີ ອີລູບພຸ້ນນີ້. ໄມ້ລູບ. ອີລູບ. ອີລູບ. ອີລູບຕິດຊາງ ອີລູບຫຍັງວະ? ອີລູບຕີນຊ້າງຕິເຂົາວ່ານະ. ໂອ້ ຄັກ ໂອ້ ອັນນັ້ນເນາະ. ນາງລູບຕີນຊ້າງ. ພໍດີນະ ອ້າຍເຕັມລົດ. ບໍ່ເອົາໂທລະສັບມາອ້າຍເດ້. ໂທລະສັບນະຮະເດ້. ອັນນີ້ແຕັກເນາະ ບໍ່ເອົາ. ໂອ້ ເຮີ້ຍ ຜູ້ໃຫ້ກຳລັງໃຈນ້ອງເອີຍ. ຕອນນີ້ສອງຜົວສອງເມຍ ມີໄຟເດ້. ແປ້ງມັນຖືກແກ້ວນະ ມັນຖືກແກ້ວ ແກ້ວ. ໂອ້ຍ ບໍ່ເປັນຫຍັງດອກ ຊ່າງເຖາະ. ໂອ້ຍ ດຽວຈັບແກ້ວ ແກ້ວແຕກອອກ. ບໍ່ ອັນນີ້ຕັ້ງ ບໍ່ນ້ອງ ເຮົາຄ່ອຍຍັດຂຶ້ນນ້ອງ ເຮົາກຶ້ງລົງ ມັນບໍ່ແໜ້ນນ້ອງ. ເອົາຍັດໃສ່ຂ້າງ ຍັດໃຫ້ມັນເຕັມນີ້ເລີຍ ເຫັນບໍ່ນີ້ນະ ໃຫ້ມັນໄປໝົດເນາະ. ໂອ້ ເພິ່ນເປັນຫ່ວງຢ້ານແກ້ວຖືກລົດ ຢ້ານຖືກແກ້ວລົດ ພີ່ນ້ອງເອີຍ. ຍັດເຂົ້າບາດນີ້. ຍ້ອນບຸນພະລາເດ້ເນາະ ພາເຮົາມາພົບພໍ້. ແນ່ ພີ່ນ້ອງ ເພິ່ນວ່າບຸນພະລາເນາະ. ມື້ອື່ນນີ້ເຮົາຊິໄດ້ກຽມມັນ ຫຼືວ່າອັນນັ້ນບໍ? ເຮົາຈະໄດ້ອະນາໄມສະຖານທີ່ ອາດຈະເອົາເຕັນມາ. ໂດຍ. ເປັນມື້ອື່ນ ມື້ອື່ນໝົດມື້ເລີຍເນາະ. ແລ້ວມື້ນີ້ແລ້ວແຕ່ນີ້ແລ້ວກໍພໍແລ້ວ ພັກຜ່ອນມື້ນີ້ເດີ. ບໍ່ເຮົາຕາກແດດແລ້ວ ບັດນີ້ຢ້ານໜ້າດຳ ຮອດຍາມງານດອງເຮົາແລ້ວມັນຊິບໍ່ງາມ. ເຮົາບໍ່ໄດ້ເດ້ ບາງເທື່ອ ແຕ່ວ່າຄລິບນີ້ຈະລົງນຳຫຼັງ ພີ່ນ້ອງເອີຍເນາະ. ແຕ່ລະລຳດັບ ເພາະວ່າມື້ອື່ນຈະເລີ່ມອັບເດດຄລິບປັດຈຸບັນເລີຍເນາະ ເພາະວ່າສາວລີຈະໄດ້ແຕ່ງງານ ພີ່ນ້ອງ ເປັນການທີ່ວ່າແຈ້ງໃຫ້ທຸກຄົນ ເພື່ອຈະໄດ້ມີການຊ່ວຍເຫຼືອເນາະ ແລ້ວໄດ້ເບິ່ງກັນ ພີ່ນ້ອງເອີຍເນາະ. ໄດ້ເບິ່ງກ່ອນຄລິບນີ້ແນ່ນອນເນາະ. ວ່ານ້ອງແຕນນີ້ຄືຫາເຂົາເຈົ້າກ່ອນ. ໂອ້ ໃຫ້ອ້າຍໄປກ່ອນ. ໂດຍ. ແລ້ວ ນ້ອງລີໄປກ່ອນໂລດ. ຊັ້ນກະສອງຄົນຊ່ວຍກັນແຊບມັນຕົ້ນ ແລ້ວອ້າຍກັບລູກຊິກັບກ່ອນ ໄປຖ່າຍພຸ້ນ. ໄປລູກ ຂຶ້ນລົດ ຂຶ້ນລົດໄປ. ໃຫ້ມັນແລ້ວບາດດຽວເລີຍເນາະນ້ອງເນາະ. ຂອບໃຈນ້ອງ. ດຳເດ້ ພາກັນເປໄປເດີ. ໂດຍ ນັ້ນນ້ອງຢ່າໄປລະ. ເພາະວ່າທາງນີ້ແທ້ເຮົາມ້າງ ພີ່ນ້ອງເອີຍເນາະ ເພາະວ່າເຂົາເຈົ້າສຽບມັນຕົ້ນຕັນນະ ແລ້ວເຮົາກໍຈຳເປັນຕ້ອງໄດ້ຖອດອອກກ່ອນ ເພາະເພື່ອບໍ່ຢາກໃຫ້ຢຽບ. ບັດນີ້ເຮົາແລ້ວວຽກ ເຮົາກໍສຽບໆໃຫ້ເຂົາເຈົ້າຄືນຄືເກົ່າ ພີ່ນ້ອງເອີຍ. ເຮົາເຮັດຫຍັງຕ້ອງມີຄວາມຮັບຜິດຊອບຈັ່ງຊີ້ແຫຼະ. ຂອບໃຈນ້ອງເດີ. ມາ ນ້ອງສຽບນີ້ດຽວນ້ອງໂທໄປຫາ. ໂດຍ. ຊິໂທໄປຫາ. ວ່ານ້ອງອັນສຽບແລ້ວນ້ອງໄປ ນ້ອງໄປດອກ. ຍ່າງໄປ. ໂດຍ. ຍ່າງລັດມອງໆດອກ ມອງ ໆ. ເດີລີເດີ. ຖືວ່າພວກອ້າຍຊິອັນນີ້ກ່ອນ ພີ່ເບິ່ງ ອີລູກ ອີພໍ່ຊິຂາຍໃຫ້. ເອີຍ ຢ່າຂຶ້ນເລີຍ. ນີ້ພີ່ນ້ອງເອີຍເນາະ ເຈົ້າກໍຈັດການ ໂຖເຕັມແມັກເລີຍ. ໂອ້ ເຊືອກມັດກໍພໍດີແດ່ເນາະ. ນີ້ພີ່ນ້ອງເອີຍ ໂອ້ ຄັກໆໆໆ ໂອ້ ຄອດລອດອອກມານີ້. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງກັບກັນພີ່ນ້ອງເອີຍ. ໂດຍລູກ ຍົກຢູ່ ເອົາຟືນລູກ. ພີ່ນ້ອງເອີຍ ແລະແລ້ວເນາະ ມາຮອດນີ້ພີ່ນ້ອງເອີຍ ສິ່ງທີ່ບໍ່ຄາດຄິດກໍມາເຖິງ ແລະກໍດີ ມັນຈະຮູ້ກະຈ່າງແຈ້ງກັນທຸກຢ່າງເນາະ ຄື ໂດຍ ຄິດວ່າຄຳນ້ອຍ ບໍ່ແມ່ນເນາະ. ເອົ້າ ຄຳນ້ອຍແທ້ເລີຍຫວາ. ເອົາ ພີ່ນ້ອງ ຄຳນ້ອຍແທ້. ເອົາແຫຼະ ບໍ່ຢູ່ໃກ້ ເບິ່ງ ອັນນີ້ໝູນຕີນລົດມັນກ່ອນ. ຄຳນ້ອຍແທ້ພີ່ນ້ອງເອີຍ. ແມ່ນແລ້ວ ແມ່ນແລ້ວ. ໂວ້ ອ້າວ ບໍ່ແມ່ນຄຳນ້ອຍ ຄືວ່າມັນຄຳນ້ອຍ ບໍ່ແມ່ນ. ໂອ້ຍ ໜ້າຊ່າງເຮົາພີ່ນ້ອງເອີຍ. ໂອ້ ຄຳໃຫຍ່ເນາະ. ຄິດວ່າຄຳນ້ອຍພີ່ນ້ອງ. ເອົາ ຖືວ່າທ່ານຜູ້ຊົມເນາະ ແລະແລ້ວກະທາງຜົວສາວລີ ແລະກະສາວລີໄດ້ເອົາລົງເປັນທີ່ຮຽບຮ້ອຍກັນພີ່ນ້ອງເນາະ. ກໍຖືວ່າບໍ່ໄດ້ຖ່າຍພີ່ນ້ອງ ພໍດີມີແຂກມາຢາມພີ່ນ້ອງເອີຍ. ຊີ້ແຫຼະ ວຽກຫຼາຍໆ ພີ່ນ້ອງ ແລ້ວກໍໂອ້ລົມກັນຫຼາຍໆຢ່າງເນາະ. ນີ້ ອັນນີ້ເປັນເຂົາເຈົ້າຂົນລົງນີ້ເນາະ ແລ້ວກໍຈະໄດ້ມື້ຄ່ຳກ່ອນ ເພິ່ນວ່າຊິໄປຈຸ່ມເປັນອັນເປັນກອງໄວ້ວ່າຊັ້ນ. ມື້ຄ່ຳເພິ່ນຈະຈຸ່ມໄວ້ວ່າຊັ້ນ. ດີໃຈພີ່ນ້ອງເອີຍ ທີ່ຜົນສຳເລັດຂອງສອງຜົວເມຍເຮົາພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ພີ່ນ້ອງເອີຍ ແລ້ວມາສຳຫຼວດເບິ່ງງານ. ໂອ້ ລູກສາວລູກຊາຍກໍຂຶ້ນມານຳ. ເມື່ອຍເຕີບເນາະ. ໂດຍ ລູກເຫັນຢູ່ໃສ? ເບິ່ງ ຢ່າວ່ານະ ເຮີ ນີ້ເບິ່ງກິນໄດ້ນີ້. ໂອ້ ກິນໄດ້ຫວາ? ຄືອັນນັ້ນ ເພິ່ນອັນກົກ ອັນກົກຂອນແຂນລູກ. ກົກກິນແຂນ ກົກຂອນແຂນ ກິນໄດ້ຫັ້ນແຫຼະ. ໂດຍ ໄດ້ ໄດ້ ໄດ້. ພໍ່ ຮະ? ຈຳໄປຕັດ ໂດຍ. ໂອ້ ຂຶ້ນຫຼັງຄາແລ້ວ. ໂທ້. ນີ້ພີ່ນ້ອງເອີຍ ສະຫວັດສະເຫວີຍ. ຕົວງາມ ຕົວຊີ ຕົວກາງ. ໄມ້ເຮົາຍັງບັກຫຼາຍກວ່າຢູ່ພຸ້ນນະ ພໍ່. ເຮົາແປງສະແປກ່ອນເດີ ເລີຍຊະເດີ. ຍຶດແປສອງໂຕແລ້ວຈຶ່ງເຊີລຸ່ມນີ້. ໂອ້ ອັນນີ້ຕັ້ງໄມ້ຂຸດເນາະ. ໂອ້ ຄືລະເດ້ ບໍ່ຕ້ອງຮຽນລູກນະ ລູກ. ອີພໍ່ຊິຂຶ້ນມາສອນໜັງສືນີ້ລະ ຢາຍຂະໜົມໃຫ້ເດີ. ພີ່ນ້ອງເອີຍເນາະ. ໂອ້ ສຸດຍອດເລີຍ. ເອົາເປັນແປດຽວຂຶ້ນເລີຍພີ່ນ້ອງເອີຍ. ເຮົາວ່າຊິເອົາລະດັບຕົວນັ້ນເດ້. ກາຍໃນຂ້າງຊັ້ນຕື່ມອີກ ໃນຂ້າງ 10 ເຊັນ. ຖືວ່າໄມ້ນີ້ ໄມ້ພື້ນນີ້ຊອກເອົາຕົວໄມ້ທີ່ນັ້ນເດີ ສ່ຽວເດີ. ເອົາໄມ້ທີ່ມັນແຂງແກ່ນເດີ ເພາະວ່າອັນນັ້ນຄືວ່າຄົດໜ້ອຍໜຶ່ງເນາະ. ວ້າ ເຮົາບໍ່ໄດ້ເອົາໄມ້ຕົວນັ້ນມານັ້ນ. ໄມ້ຊື່ບໍ່ມີເນາະ. ບໍ່ ຢ້ານພຸ້ນນະ ຢູ່ບ່ອນເຮົາບໍ່ໄດ້ມ້າງເທື່ອນະ. ອັນນີ້ຊິຕໍ່ໃສ່ແປ້ກໍມີແຕ່ຕົວຄົດນີ້ນະ ເນາະ. ເຮົາເຮັດຈັ່ງໃດ ບັກໄວ້ເລີຍສ່ຽວ ມີແຕ່ບັກມັນຊື່ ບັກມັນຊື່ ແລ້ວມື້ອື່ນຄ່ອຍອັນນັ້ນຕໍ່ ມັນກໍ 5 ໂມງຍັງແລ້ວເດ້. ຕອນນີ້ຖືກຢູ່ ບໍ່ແມ່ນ 5 ໂມງຍັງ 5 ໂມງແລ້ວສ່ຽວ 17 ໂມງ 00 ມີແຕ່ບັກໄວ້ເລີຍ ບັກມື້ອື່ນໄດ້ໄມ້ມາແລ້ວກັນແນ່ ບັກແລ້ວກໍຕັດຕົວນີ້ເນາະ. ສະກອບເອົາ ສະກອບເອົາ ຊັ້ນກໍຕັດເຮັດກອບເລີຍສ່ຽວ. ຕັດແລ້ວກໍຕອກເຮັດກອບໄວ້ເລີຍ. ຕົວນີ້ມັນພໍດີແລ້ວເດ້ ຕົວນີ້ ເພາະວ່າ ຕົວນີ້ໄດ້ແລ້ວບໍ່? ຕົວນັ້ນເປັນຫຼັກ ເອົາຕົວນີ້ເປັນຫຼັກ ເປັນອາຈານເລີຍນະ. ມັນຄືວ່າກົງຂຶ້ນນະນີ້. ມັນໃໝ່ ໂອ້ ກົງ ຄືວ່າຫັ້ນ ເປັນຫຍັງນີ້? ດຽວມັນຊື້ເຈັດຊິບໍ່ມີ ເພາະວ່າ ກໍໄດ້ ເບິ່ງ ຕົວນີ້ແດ່ເນາະ ທາງນັ້ນພຸ້ນ ແລ້ວເຮົາກໍກ່າຍເນາະ. ອໍ ອັນນີ້ເປັນໄມ້ຮອງພື້ນເດ້ເນາະ ເຮົາຊິກ່າຍຕື່ມຕົວໜຶ່ງເນາະ. ກ່າຍໄປນີ້ອີກ. ໂອເຄ ໄດ້ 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 ແນວໃດກະ ອັນໃດກະເອົາຕາມແຕ່ອາຈານວ່າເດ້. ພໍດີອັນນັ້ນເລີຍ ເຮັດກອບເຮັດຫຍັງໄວ້ເລີຍ ພໍດີມື້ອື່ນນະກະເອົາໄມ້ຕົວຊື້ມາກໍຕອກປັກໆໆໆເລີຍ ແມ່ນບໍ່? ເອົາໄມ້ແປ້ນລົງມາໃສ່ເລີຍມື້ນີ້. ເອົາຄອນກຣີດຕ່ອຍອອກເບິ່ງດູ ກອບສອງອັນເລີຍ. ນີ້ ດຽວນີ້ມັນຈະມີກອບ ຕ່ອຍອອກເລີຍ. ເອົາຕີມ ຕົວໃດຕີຕົວຈັບ ຜູ້ແປ້ນກໍຊິຖືກອັນນີ້. ໄມ້ມັນກໍຄືຫຼາຍນະ ບໍ່ພໍຊິຈັກໝົດຫຼາຍເດ້. ຢູ່ເທິງກໍສອງຕໍ ສອງຕໍ ຢູ່ລຸ່ມກໍສອງຕໍ ສອງຕໍນີ້. 2-3 ແມັດມັນກໍຊິສັ້ນ. ເອົາໂຕໄດ້ນັ້ນ ເຮົາກໍຕັດເອົາໄວ້ ຕັດເຮັດອັນ ເຮັດໂຕຕໍ່ເອົາ ໂຕອັນກອບຕໍ່ຫັ້ນນະ ໂຕນັ້ນມັນຂຸດຫຼາຍ ໄມ້ຍັງຫຼາຍຢູ່ຝັ່ງນັ້ນ. ຖືວ່າຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍເນາະ ຖືວ່າໄມ້ເຮົາກໍຖືວ່າບໍ່ທັນຄົບ ເພາະວ່າຈະໄດ້ໄປມ້າງເອົາຢູ່ເຮືອນມື້ອື່ນ ເພາະມື້ນີ້ນາຍຊ່າງເພິ່ນກໍຍັງກຳລັງເຮັດແບບຢູ່ ອັນອີ່ຫຍັງເກາະ ຕີເພດານເຮືອນບ່າວບຸນນຳເນາະ. ມື້ອື່ນກໍໜ້າຈະໄດ້ເອົາມາແລ້ວພີ່ນ້ອງເອີຍ ກໍເລີ່ມຈະເປັນຮູບເປັນຮ່າງກັນແລ້ວເດ້ເນາະພີ່ນ້ອງເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັບພາບບັນຍາກາດໃນຍາມແລງເນາະພີ່ນ້ອງເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປໃນມື້ອື່ນພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.